ສະບາຍດີພີ່ນ້ອງ, ມື້ນີ້ກໍພໍ້ກັບລຸງທົ່ງອີເລາະທົ່ງອີກແລ້ວພີ່ນ້ອງເອີຍ. ຢູ່ໄຮ່ຢູ່ນາຄືເກົ່າເດີ, ບັນຍາກາດຍາມກາງເວັນພີ່ນ້ອງ, ບ່າຍໂມງໜຶ່ງ ບ່າຍ 2 ໂມງ ມືດໆ ຄືຝົນຊິຕົກນີ້ແຫຼະພີ່ນ້ອງເອີຍ. ເລາະທົ່ງເລາະທ່າຄືເກົ່າເດີ ມື້ນີ້ກໍເດີພີ່ນ້ອງ. ກົດໄລກົດແຊໃຫ້ແດ່ເດີພີ່ນ້ອງເດີ. ຜູ້ໃດຢາກປັບນາຍົກລ່ອງມັນ ໂທຫາທີມງານຂອງພວກເຮົາກໍໄດ້ ເດີນສາຍນຳໃຊ້ພໍ່ແມ່ປະຊາຊົນແຖວໂຄກໃຫຍ່ໂຄກບົວຫວາຍພີ່ນ້ອງເອີຍ ແບບອຸທຸມພອນ. ຕິດຕໍ່ທີມງານພວກເຮົາໄດ້ພີ່ນ້ອງເອີຍ. ມື້ນີ້ກໍບັນຍາກາດດີພີ່ນ້ອງເອີຍ. ທິວທັດທຳມະຊາດ. ວາງແຮງອີກໜ້ອຍໜຶ່ງເດີ. ບັນຍາກາດທ້ອງໄຮ່ທ້ອງນາ ອາກາດເຢັນພີ່ນ້ອງເອີຍ. ມາອີກໜ້ອຍໜຶ່ງແລ້ວໂຕນີ້. ລອງນີ້ນະ ເດ້ ນີ້. ປະມານນີ້ແຫຼະພີ່ນ້ອງເອີຍ. ເຮີ້ຍ ບໍ່ຮູ້ ເຮີ້ຍ ໂຄດເບົາໆເລີຍ. ບ້ານກັນນາພີ່ນ້ອງ ຢ້ານຕົກໃສ່ນາໝູ່ ຍັງເຫຼືອຫຍ້າຢູ່ດອກພີ່ນ້ອງເອີຍ ຍັງບໍ່ໄດ້ຖ້ວມຫຍ້າຢູ່. ຊົມບັນຍາກາດນຳກັນເດີພີ່ນ້ອງເດີ ທ້ອງໄຮ່ທ້ອງນາ. ໂອ້ຍ ແຮງໂພດ. ຊົມບັນຍາກາດພີ່ນ້ອງເອີຍ. ເຮັດນານ້ອຍ ເຮັດນາໃຫຍ່ພີ່ນ້ອງເອີຍ. ບ້ານຄັນນາພີ່ນ້ອງເອີຍ ຄັນນາ.ແກ່ມັນພີ່ນ້ອງເອີຍ ອັນນ່າ ເອົາ ຂໍຈົບຄລິບໄວ້ເທົ່ານີ້ກ່ອນເດີພີ່ນ້ອງເດີ ເລັງຄັນນາໃຫ້ເພິ່ນກ່ອນພີ່ນ້ອງ ວ່າຜູ້ໃດສົນມົກສົນໃຈເນາະ ຕິດຕໍ່ທີມງານຂອງເຮົາໄດ້ 030 9915 101 ເດີພີ່ນ້ອງເອີຍ ສະບາຍດີ.